ແມ່ນແຕ່ແຜ່ນດິນລົ້ມລົງໄປ ເຮືອນເຂົາລົ້ມລົງໄປ ເຂົາກໍຍັງຊິບໍ່ຮູ້ຈັກວ່າຜິດຫຼືຖືກ. ຮູ້ແລ້ວ ລະດັບພວກ 60-70 ຂຶ້ນໄປ ກໍຫາແຕ່ກິນເບຍຫຼິ້ນສາວນ້ອຍ ຢູ່ເມືອງລາວເດ້. ຫາສວຍໂອກາດຄົນທີ່ວ່າ ຄົນບ້ານນອກບ້ານນາທີ່ເຂົາບໍ່ມີເງິນບໍ່ມີຄຳ ມັນເປື້ອນ ມັນເປື່ອຍເຫຍື່ອຍທັງໝົດເລີຍນີ້. ຄົນບ້ານນອກບ້ານນາຫຼັ່ງໄຫຼເຂົ້າມາວຽງຈັນ ເລີຍເປັນບ່ອນສວຍໂອກາດ ເລີຍເປັນບ່ອນເອົາປຽບເອົາລັດ. ເຮົາເວົ້າໄປຈັ່ງຊີ້ ເຂົາວ່າຜິດໃຈເຂົາໃດ໋ ເພາະວ່າເຂົາໄປແຕະຕ້ອງຄວາມຕ້ອງການ ຄວາມບໍລິໂພກຂອງເຂົາ. ມັນໄປແຕະຕ້ອງຄວາມຕ້ອງການຂອງເຂົາ. ສະບາຍດີນ້ອງຈັນທະວີ. ເຂົາຈະບໍ່ຍອມຮັບຄວາມຈິງ. ເຂົາຈະເບືອນໄປ, ເຂົາຈະບິດເບືອນໄປ. ເຂົາຈະລືມເບິດຄວາມຖືກຕ້ອງ. ເຂົາຈະລືມເບິດຄວາມເໝາະສົມ. ອັນໃດເຂົາໄດ້ກິນໄດ້ຢາກ, ອັນໃດເຂົາໄດ້ຫຍ້ຳໄດ້ກືນ, ເຂົາຖືວ່າດີເບິດ. ໄດ້ຫຍ້ຳໄດ້ກືນ ໄດ້ກິນໄດ້ຢາກ ໄດ້ມີປະໂຫຍດ, ຜິດຫຼືຖືກເຂົາບໍ່ສົນ. ເຂົາບໍ່ສົນອີກແລ້ວ. ຄົນພວກນີ້ມັນກາຍເປັນຫູໜວກຕາບອດ ພີ່ນ້ອງ. ໄປສັງເກດມາເບິດແລ້ວ. ດັ່ງນັ້ນ ການເລືອກຕັ້ງນີ້ເປັນພຽງແຕ່ລະຄອນສາກໜຶ່ງ. ແຕ່ຫຼາຍຄົນກໍບອກວ່າ ເປັນຫຍັງສະເຫຼີມໄຊຄັ້ງນີ້ບໍ່ມີຊື່ໃນການເລືອກຕັ້ງ? ຂ້າພະເຈົ້າວ່າສະເຫຼີມໄຊນີ້ ເຂົາອາດຈະບໍ່ໝັ້ນໃຈກໍໄດ້ ເພາະສະເຫຼີມໄຊນີ້ ມັນອາດຈະເປັນຄົນທີ່ວ່າຣີຟອມກໍວ່າໄດ້, ອາດຈະຫົວໃໝ່. ພວກເຂົາອາດຈະບໍ່ໄວ້ໃຈກໍໄດ້ ພີ່ນ້ອງ. ຫຼືເຂົາຈະໄວ້ຢູ່ໃນພັກຂັ້ນເທິງຂອງເຂົາ, ເອົາໄວ້ສຽບໃສ່ໜ້າທີ່ໃດໜ້າທີ່ໜຶ່ງກໍໄດ້. ອໍ ເຫັນບໍ່? ນັ້ນແຫຼະ ສາລະຄຳ, ອ້າຍກໍວ່າມັນຜູ້ໜຶ່ງນັ້ນແຫຼະ ແຕ່ກີ້ນະ ທີ່ວ່າຕໍ່ຕ້ານພວກເຮົາເວົ້ານີ້ນະ. ແຕ່ມັນໃນເມື່ອວ່າຕໍ່ຕ້ານບໍ່ໄດ້ແລ້ວ ມັນກໍປ່ຽນໄປ ແລ້ວມັນກໍໄປເຮັດໃຫ້ແຕກແຍກກັນນັ້ນແຫຼະ. ເຮັດໃຫ້ແຕກແຍກກັນແລ້ວມັນກໍມິດ ເຫັນບໍ່? ມັນເປັນແບບນັ້ນ ພີ່ນ້ອງ. ດັ່ງນັ້ນ ຄົນລາວເຮົາທີ່ຜູ້ຮັກຫອມຄວາມເສລີພາບ, ຮັກຫອມປະຊາທິປະໄຕ, ຮັກຫອມຄວາມຍຸຕິທຳນີ້ ເຮົາຕ້ອງສະໝັກສະໝານກັນເດ້. ເຮົາຢ່າເສີຍໃຜເສີຍມັນເດ້. ເຮົາຢ່າເສີຍໃຜເສີຍມັນ, ຕ້ອງຈັບມືຖືແຂນກັນເດີນກັນໄປ, ຕັ້ງແຕ່ຄົນທຳມະດາ ຮອດຜູ້ທີ່ມີຄວາມຮູ້ຄວາມຫຼັກ, ຮອດທີ່ເປັນຜູ້ເຖົ້າຜູ້ແກ່ອາວຸໂສ, ຕ້ອງພະຍາຍາມເປີດໃຈໃຫ້ມັນກວ້າງ. ເຫັນບໍ່ລະ? ເປັນຫຍັງການເມືອງລາວມັນຈັ່ງບໍ່ໄປບໍ່ມາໃນຕ່າງປະເທດ? ເພາະການເມືອງຝຣັ່ງເສດກັບການເມືອງອາເມລິກາແຕກຕ່າງກັນປານຟ້າກັບດິນ. ດັ່ງນັ້ນ ຄົນລາວໃນຝຣັ່ງເສດກັບຄົນລາວໃນອາເມລິກາ ຈະໄປກັນບໍ່ໄດ້ ພີ່ນ້ອງ, ຈະບໍ່ເຊື່ອກັນ. ພວກຄົນລາວໃນຝຣັ່ງເສດເຊື່ອອີກແບບໜຶ່ງ, ຄົນລາວໃນອາເມລິກາເຊື່ອອີກແບບໜຶ່ງ. ເພາະວ່າການເມືອງສອງຂົ້ວນີ້ ເຂົາຜິດກັນມາຕັ້ງແຕ່ສົງຄາມຫວຽດນາມ, ຕັ້ງແຕ່ສະໄໝດຽນບຽນຟູ ເຂົາຜິດກັນມາ ແລະ ເຂົາຈະບໍ່ລົງລອຍກັນ. ເຮົາຈະເປັນຜູ້ມາບໍ່ເຂົ້າໃຈນີ້ແຫຼະ. ໂຕນີ້ໄດ໋ພີ່ນ້ອງ, ຝຣັ່ງນີ້ເຂົາອິດສາອາເມລິກາຢູ່ແລ້ວ. ຈຸດຢືນຂອງເຂົາ ເຮົາກໍເບິ່ງ ຂ້າພະເຈົ້າຟັງທຸກມື້ທຸກວັນ, ຝຣັ່ງຕໍ່ຕ້ານອາເມລິກາ ທຸກອັນທຸກແນວ, ເຂົາໂຈມຕີແຕ່ອາເມລິກາ. ດັ່ງນັ້ນ ຖ້າຄົນລາວເຮົາໄປຟັງການເມືອງຝຣັ່ງ, ເຮົາກໍໄປແບບຝຣັ່ງ, ເພາະວ່າພວກເພິ່ນກໍຖືວ່າພວກເພິ່ນເປັນຝຣັ່ງເສດໄດ໋ ພີ່ນ້ອງເອີຍ. ເພິ່ນບໍ່ໄດ້ເວົ້າວ່າເພິ່ນເປັນລາວໄດ໋, ເພິ່ນເປັນຝຣັ່ງເສດໄດ໋. ແລະ ຝຣັ່ງເສດອຽງລາວ ເພິ່ນກໍໄປອຽງນຳເດ້. ໄດ້ຍິນຂ່າວວ່າ ໝໍທີ່ມາດ່າຂ້າພະເຈົ້າຫັ້ນນະ ຕ້ານຂ້າພະເຈົ້ານະ ທ້າວອີ່ສັງເກາະຊື່ເພິ່ນນະ ທ້າວສຸລິຍາປະວົງນັ້ນນະ ເພິ່ນໄປຢູ່ເມືອງລາວພຸ້ນດາຍ ພີ່ນ້ອງເອີຍ. ຫາກດຽວນີ້ເປັນຫຍັງຈັ່ງມິດ? ພີ່ນ້ອງຜິດສັງເກດບໍ່? ເຫັນບໍ່ ທ້າວສຸລິຍາປະວົງຂຽນມາດ່າຂ້າພະເຈົ້າ, ຂຽນມາໂຈມຕີ ແລະ ເຮັດໃສ່ຂ້າພະເຈົ້າ, ຜູ້ທ່ານເຫັນບໍ່? ມັນງຽບໄປໄລຍະນີ້ ເປັນຫຍັງມັນຈັ່ງງຽບໄປ? ພີ່ນ້ອງຮູ້ບໍ່? ໄດ້ຟັງຢູ່ບໍ່ພີ່ນ້ອງ? ຖາມແດ່ ເປັນຫຍັງລາວຈັ່ງງຽບໄປ? ຂ້າພະເຈົ້າກໍເຄີຍເວົ້າໄປແລ້ວວ່າ ສະເຫຼີມໄຊນັ້ນ ເຮົາສາມາດເວົ້າກັນໄດ້ວ່າ ເຮົາຈະປ່ຽນປະເທດໄປແບບໃດ. ຄັນສະເຫຼີມໄຊມານີ້ ຂ້າພະເຈົ້າຍອມຄຸຍໄດ້ ຍອມລົມໄດ້. ຄົນລາວໃນຝຣັ່ງເສດຄືມາລະມຸນລະມາຍ ບໍ່ລຸມລະມາຍນະ ອຽງໄປນຳເຂົາແຫຼະ. ແລ່ນໄປນຳເຂົາແຫຼະ ແຕກເມືອເບິດແຫຼະ. ການຕໍ່ສູ້ເກືອບຊິບໍ່ມີໃນຝຣັ່ງເສດ. ເຫຼືອເຖົ້າລຸ້ນ 70-80 ກໍບໍ່ແຂງແຮງລະ ບໍ່ກ້າເວົ້າກ້າວ່າ ບໍ່ກ້າປະເຊີນແລ້ວ. ສຸລິຍາປະວົງ ອາຍຄຳມູ ບໍ່ແມ່ນໃດ໋ພີ່ນ້ອງ ຊິເວົ້າໃຫ້ຟັງເດີ. ຂ້າພະເຈົ້າໄດ້ຂ່າວມາຈາກເມືອງລາວ ມີລູກຫຼານຢູ່ໃນໂຮງພະຍາບານເມືອງລາວ ເຂົາບອກ ສຸລິຍາປະວົງໄປຢູ່ເມືອງລາວນະ ໄດ້ຍິນຂ່າວວ່າໜັກ ອາການໜັກວ່າຊັ້ນເດ ອາການໜັກ ຢູ່ໃນຂັ້ນອັນຕະລາຍ ອາການໜັກ ເຂົາບອກໄດ້ແຕ່ເທົ່ານີ້. ຖ້າຜູ້ໃດຢູ່ເມືອງລາວໄປຖາມເບິ່ງ ສຸລິຍາປະວົງໄປເອົາເມຍນ້ອຍຢູ່ເມືອງລາວໄດ້ລູກໜຶ່ງນະ ບໍ່ອອກມາໂມ້ ບໍ່ອອກມາດ່າ ບໍ່ອອກມາຂູ່ນະ ບໍ່ອອກມາດ່າຂ້າພະເຈົ້ານະ. ໄດ້ຍິນຂ່າວວ່າ ກຳສະໜອງໜ້ອຍໜຶ່ງເດ້ພີ່ນ້ອງເອີຍ ມີກຳເດ້ ມີບາບເດ້. ຂ້າພະເຈົ້າບໍ່ສາບແຊ່ງດອກ ແຕ່ວ່າບາບມັນມີ ເວນມັນມີເດ້ພີ່ນ້ອງ. ມັນມີ ເທວະດາລົງໂທດກໍເປັນໄດ້ເດ້. ບາງເທື່ອພະເຈົ້າແຜ່ນດິນ ບາງເທື່ອເຈົ້ານາຍພວກທີ່ໄປຕາຍສຳມະນາບໍ່ໄດ້ຮັບຄວາມເປັນທຳຫັ້ນນະ ທະຫານພະນັກງານຄົນລາວຕາຍເປັນເຄິ່ງລ້ານຫັ້ນນະ ບໍ່ຮູ້ຈັກ. ໄດ້ຍິນຂ່າວວ່າອາການສາຫັດວ່າຊັ້ນເດ. ຂ້າພະເຈົ້າໄດ້ຍິນດອກວ່າ ໄດ້ຂ່າວຈາກໂຮງພະຍາບານປະເທດລາວ. ໄປສືບເບິ່ງເດີພີ່ນ້ອງ ໄປສືບເບິ່ງຜູ້ໃດຢູ່ເມືອງລາວ ທ້າວສຸລິຍາປະວົງ. ຂ້າພະເຈົ້າໄດ້ຍິນຂ່າວຈາກເມືອງລາວ ຈະແມ່ນຄວາມຈິງຫຼືບໍ່ແມ່ນຄວາມຈິງກໍບໍ່ຮູ້ ແຕ່ໄດ້ຍິນມາ ເຂົາບອກວ່າ ລຸງ ເຈົ້າຮູ້ບໍ່ ມັນງຽບນະ ມັນມາຢູ່ລາວພີ້ເດ້ວ່າຊັ້ນ ເຂົາວ່າ ມັນມາຢູ່ນຳເມຍມັນນີ້ນະ. ດຽວນີ້ໄປນອນໂຮງໝໍວ່າຊັ້ນ ທຸກຍາກປາກໝອງ ເງິນຊິຈ່າຍຄ່າໂຮງໝໍກໍເກືອບບໍ່ມີວ່າຊັ້ນເດ້. ມັນເປັນຈັ່ງຊັ້ນເດ້. ທ້າວສຸລິຍາ ປະວົງວຽງຄຳ ຊື່ມັນນະ ບໍ່ແມ່ນສຸລິຍາ ປະວົງແທ້ໆເດ້ ສຸລິຍາ ປະວົງວຽງຄຳ. ລູກຫຼານພະຍາຄຳລຽນ ປະວົງວຽງຄຳ. ເຈົ້າເບິ່ງເອົາ ລະດັບນີ້ຍັງມາດ່າເຮົານະ ເຫັນແກ່ໂຕ ເຫັນຜົນປະໂຫຍດ ປິດປາກໄວ້. ເຈົ້າເມືອຢູ່ເມືອງລາວກໍບໍ່ໄດ້ວ່ານະ ເຈົ້າຊິໄປຢູ່ໃສກໍຢູ່ໄດ້ນະ ເຮົາບໍ່ໄດ້ເວົ້ານະ ຜູ້ໃດຊິໄປຢູ່ໃສກໍໄດ້ ແຕ່ຢ່າມາດ່າ ຢ່າມາໂຈມຕີຝ່າຍດຽວກັນນະ. ນີ້ ຢ່າມາໂຈມຕີຝ່າຍດຽວກັນ ຢ່າມາຫາເລື່ອງ. ນັ້ນແຫຼະ ເປັນລາວລີງຍັງບໍ່ແລ້ວນະ ຍັງເປັນລາວໂງ່ອີກ ໄປຮັບໃຊ້ເຂົາອີກຫັ້ນນະ. ພໍ່ແມ່ເຂົາກໍເອົາໄປຂ້າ ພະຍາປະວົງວຽງຄຳ ພະຍາຄຳລຽນ ເຂົາກໍເອົາໄປຂ້າ. ນາມສະກຸນນີ້ເປັນສັດຕູໝູ່ມານກັບເຂົາເດ້. ມີເຫຼືອຜູ້ໜຶ່ງຢູ່ເມືອງລາວ ມາຮຽນການາດານີ້ ຂ້າພະເຈົ້າເຄີຍໄດ້ຮູ້ຈັກວ່າມາການາດາຄັ້ງໜຶ່ງ ມາຮຽນເລື່ອງການບິນບໍລິຫຍັງຢູ່ນີ້ແຫຼະ. ເມືອແລ້ວ ເມືອແຕ່ດົນແລ້ວ ມາຮຽນແຕ່ດົນ. ມີລູກຫຼານພະຍາຄຳລຽນນັ້ນແຫຼະມານະ. ບໍ່ຮູ້ວ່າຖືກຫຍັງ ແຕ່ວ່າອາການສາຫັດວ່າຊັ້ນເດ. ຄວາມອາການສາຫັດນີ້ໄດ້ໄປສຳນຶກໂຕກໍບໍ່ຈັກແລ້ວ. ຄືຊິສຳນຶກໂຕແລ້ວຕິຈັ່ງຢຸດນະ. ຄືຊິສອນຕິ ເປັນເທວະດາສອນຕິບໍພີ່ນ້ອງ ຫຼືເທວະດາລົງໂທດ? ເພາະຂ້າພະເຈົ້ານົບມືນົບຄຸນບິດອນມານດາ ຄຸນຟ້າແຜ່ນດິນ ມະເຫສັກຫຼັກເມືອງ ຮອດວິນຍານຂອງນາຍທະຫານ ບັນພະບຸລຸດ ປະຊາຊົນ ແລະ ພະເຈົ້າແຜ່ນດິນ ອົງມະເຫສີ ອົງມົງກຸດລາຊະກຸມມານ ຜູ້ທີ່ເສຍຊີວິດບໍ່ໄດ້ຮັບຄວາມເປັນທຳນີ້ ໃຫ້ມາເປັນພະຍານຊ່ອຍຂ້າພະເຈົ້າ ໃຫ້ມາບັນດົນບັນດານໃຫ້ຂ້າພະເຈົ້າ ມີເຫື່ອມີແຮງຕໍ່ສູ້ກັບພວກນີ້ ເປີດໂປງພວກນີ້. ນີ້ແຫຼະພີ່ນ້ອງ ມັນງຽບໄປກໍເປັນແບບນັ້ນ. ເຂົາບອກມານີ້ ເຂົາບອກມາເດີ ໄດ້ຂ່າວມາແບບນັ້ນ ຈິງຫຼືບໍ່ຈິງກໍຍັງບໍ່ຮູ້. ແຕ່ວ່າຜູ້ໃດຢູ່ເມືອງລາວໄປສືບໃຫ້ແດ່ເດີ. ຂ້າພະເຈົ້າຍັງບໍ່ຮູ້ຈັກວ່າຄອນເຟີມຫຼືບໍ່ ແຕ່ວ່າໄດ້ຂ່າວມາແບບນັ້ນ. ຂ່າວກໍຄືຂ່າວ ເປັນຂ່າວຈິງຫຼືບໍ່ກໍຍັງບໍ່ຮູ້ອີກ ແຕ່ໄດ້ຍິນຂ່າວ ມີເທວະດາຕົບກະແຕຫູບໍ່ ຫຼືວ່າແນວໃດ? ຄັນເທວະດາຕົບກະແຕຫູນີ້ກໍດີ ມັນຈະໄດ້ຮູ້ສຶກ. ຂ້າພະເຈົ້າວ່າດຽວມັນຈະຮູ້ສຶກ ມັນກໍເລີຍມີແນວຊ່ອຍບໍ່ ຫຼືວ່າແນວໃດ? ບໍ່ໄດ້ຊ້ຳເຕີມເດີ ລາວຄືກັນ ບໍ່ໄດ້ວ່າຫຍັງດອກ ໃຫ້ແຕ່ວ່າຕື່ນແດ່ ເຮັດຊົ່ວກໍໃຫ້ຮູ້ຈັກແດ່ ເຮັດຜິດກໍໃຫ້ຮູ້ຈັກແດ່. ໜີຕາຍມາແລ້ວຍັງໄປສະໜັບສະໜູນເຂົາຫັ້ນນະ. ເມືອຢາມບໍ່ໄດ້ວ່າກັນ ເຈົ້າຊິເມືອກໍເມືອ ເຈົ້າຊິທ່ຽວກໍທ່ຽວ ເຈົ້າຊິຫຼິ້ນກໍຫຼິ້ນ ເລື່ອງສ່ວນຕົວເຈົ້າ. ແຕ່ເຈົ້າຢ່າມາດ່າໝູ່ ເຈົ້າຢ່າມາຂັດຂວາງໝູ່. ສາຫັດແບບຢ່າງບໍ່ເປັນ ຖືກຂອງແລ້ວລຸງ. ບໍ່ຮູ້ແລ້ວ. ສະບາຍດີວິກ. ໄດ້ຍິນຂ່າວເຂົາບອກມາຈັ່ງຊັ້ນເດ້. ຄົນເດີມບອກວ່າ ສ ສະຫຍາມ ສະຫວັດດີຄັບລຸງ ຕອນນີ້ຜົມສະບາຍໃຈມາກ ທີ່ເຫັນກອງທັບອາເມລິກາຂົນອາວຸດຍຸດທະປະກອນມາຝຶກໂຄບຣາໂຄທີ່ປະເທດໄທ ແລະ ສະໜັບສະໜູນກອງທັບໄທ. ຄິດວ່າຝ່າຍຄອມມິວນິດຮອບໆຂ້າງຂອງໄທຄົງຈະໜັກອົກໜ່ອຍ. ກະລຸງກໍບອກວ່າ ຢາກໃຫ້ມັນເປັນຈັ່ງຊັ້ນແຫຼ້ວ ຢາກໃຫ້ອາເມລິການັ້ນເຂັ້ມແຂງໃນປະເທດໄທນັ້ນແຫຼ້ວ. ລຸງເຊື່ອວ່າທູດແມັກໂອເນວນີ້ນະ ໄດ້ໄປປະຈຳການເມືອງໄທແລ້ວນີ້ ສະຖານະການຕ້ອງປ່ຽນຕາມລຸງຄິດ. ແຕ່ວ່າ ຖ້າມັນເປັນໄປຕາມນັ້ນ ກໍສາທຸຍໍມືເດີ ສົມ ຄົນເດີມເດີ. ລຸງກໍສະບາຍໃຈເຊັ່ນກັນ ຖ້າກອງທັບໄທຮ່ວມມືກັບອາເມລິກາ ລັດຖະບານໄທຮ່ວມມືກັບອາເມລິກາ ລຸງດີໃຈ. ສະບາຍດີອາເມໂກ. ຫຸ່ນເຮົາວາບ ສໍເຫັນມັນຢູ່ແຖບບ້ານເຮົາ. ຫຼານເຮົາວ່າເຫັນມັນຢູ່ແຖບບ້ານເຮົາ ແນວນັ້ນແຫຼະ. ອາເມໂກ ຖາມເບິ່ງເດີ ວ່າມັນອາການໜັກວ່າຊັ້ນ. ໄດ້ຂ່າວວ່າມີອາການໜັກ ກໍຢ່າສູ່ເປັນຫຍັງດອກເດີ ໃຫ້ຕະຫຼອດປອດໄພ. ເຮົາບໍ່ໄດ້ອິດສາກັນດອກ ແຕ່ວ່າເພິ່ນສອນແລ້ວໃຫ້ມີສະຕິເດີ.